ທ່ານກຳລັງຮັບຟັງ SBS ລາວ. ຈົ່ງຊອກຟັງເລື່ອງດີໆຢູ່ທີ່ sbs.com.au/lao. ການຄາດເດົາກຳລັງເພີ່ມຂຶ້ນກ່ຽວກັບການເລືອກຕັ້ງລັດຖະບານກາງອົດສະຕຣາລີວ່າຈະມີຂຶ້ນເມື່ອໃດ, ຊຶ່ງຕ້ອງມີຂຶ້ນກ່ອນກາງເດືອນພຶດສະພາ. ເຖິງແມ່ນວ່າຍັງບໍ່ມີວັນຢ່າງເປັນທາງການ, ທັງນາຍົກລັດຖະມົນຕີ ແລະ ຜູ້ນຳຝ່າຍຄ້ານກໍເລີ່ມທຳການຫາສຽງ, ໄປຢ້ຽມຢາມເຂດເລືອກຕັ້ງ ແລະ ປະກາດເລື່ອງງົບປະມານ. ທີ ມິດເຊວ ລາຍງານ. ວັນເລືອກຕັ້ງຈະຕ້ອງຖືກຈັດຂຶ້ນກ່ອນວັນທີ 17 ເດືອນພຶດສະພາ ແລະ ເຖິງແມ່ນວ່າຍັງບໍ່ມີການປະກາດເປັນທາງການເທື່ອ, ແຕ່ທັງສອງພັກການເມືອງໃຫຍ່ກໍໄດ້ເລັ່ງການລົນນະລົງທາງການເມືອງຂອງເຂົາເຈົ້າແລ້ວ. ນາຍົກລັດຖະມົນຕີ ແອນໂທນີ ອາລບານີຊີ ໄດ້ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງທາງພາກຕາເວັນຕົກຂອງຊິດນີ ໂດຍຢືນຄຽງຂ້າງກັບ ຄຣິສ ມິນສ໌ ນາຍົກພັກເລເບີຂອງລັດນິວຊາວເວວສ໌ ໃນການໃຫ້ສັນຍາກ່ອນການເລືອກຕັ້ງກ່ຽວກັບໂຄງສ້າງພື້ນຖານຫຼ້າສຸດສຳລັບເຂດນີ້. ລາວໄດ້ປະກາດເຖິງການຍົກລະດັບເສັ້ນທາງບຣູສໄຮເວ ມູນຄ່າ 7.2 ພັນລ້ານໂດລາໃນຄວີນສແລນ ແລະ ການລົງທຶນ 3,000 ລ້ານໂດລາໃນ NBN. ບັດນີ້ ມິສເຕີ ອາລບານີຊີ ກ່າວວ່າ ລັດຖະບານກາງໄດ້ວາງແຜນທີ່ຈະໃຊ້ງົບປະມານລະຫວ່າງ 500 ລ້ານ ເຖິງ 1,000 ລ້ານໂດລາ ເພື່ອຍົກລະດັບຖະໜົນຫົນທາງທີ່ຕິດຂັດຢູ່ພາກຕາເວັນຕົກສຽງໃຕ້ຂອງຊິດນີ ແລະ ເພື່ອເຊື່ອມຕໍ່ກັບເດີ່ນບິນແຫ່ງໃໝ່. ເດີ່ນບິນນານາຊາດເວສເທີນຊິດນີຈະເລີ່ມດຳເນີນການໃນປີ 2026. ການຍົກລະດັບຖະໜົນທີ 15 ຫຼື The 15th Avenue ຈະເຊື່ອມຕໍ່ກັບສູນກາງເມືອງແບຣດຟີລ ແລະ ລົດໄຟໃຕ້ດິນ ຫຼື ເມໂທຣໃໝ່ນຳອີກ. ມິສເຕີ ອາລບານີຊີ ກ່າວວ່າ ງົບປະມານນີ້ຈະໃຫ້ແນ່ໃຈວ່າຜູ້ອາໄສໃນເຂດທີ່ເຕີບໂຕໄວທີ່ສຸດໃນນິວຊາວເວວສ໌ ຈະມີທາງເລືອກໃນການຂົນສົ່ງທີ່ດີຂຶ້ນ. Now, this is a cracker of a project. $1 billion shared 50-50 between the Commonwealth and New South Wales to get this project done. It has been sitting on the books ນີ້ເປັນໂຄງການທີ່ໜ້າຕື່ນເຕັ້ນຫຼາຍ, 1,000 ລ້ານໂດລາ, ຊຶ່ງຖືກແບ່ງປັນ 50-50 ລະຫວ່າງຄອມມອນເວວສ໌ ແລະ ນິວຊາວເວວສ໌ ເພື່ອເຮັດໃຫ້ໂຄງການນີ້ສຳເລັດ. ມັນໄດ້ຖືກວາງແຜນໄວ້ເປັນເວລາດົນນານແລ້ວ, ແຕ່ສິ່ງທີ່ລັດຖະບານຂອງຂ້າພະເຈົ້າຕັ້ງໃຈທີ່ຈະເຮັດ ບໍ່ແມ່ນພຽງແຕ່ເວົ້າເທົ່ານັ້ນ, ແຕ່ມັນເປັນການລົງມືປະຕິບັດ ແລະ ໂຄງການນີ້ຈະປ່ຽນແປງເຂດນີ້. ຂ້າພະເຈົ້າຢາກໃຫ້ພາກຕາເວັນຕົກຂອງຊິດນີເປັນປະຕູໄປສູ່ສ່ວນອື່ນຂອງໂລກ. ການປະກາດນັ້ນໄດ້ຮັບການຕ້ອນຮັບໂດຍຜູ້ນຳທ້ອງຖິ່ນ. ຄຣິສ ມິນສ໌ ນາຍົກລັດນິວຊາວເວວສ໌ ກ່າວວ່າ ການຍົກລະດັບນັ້ນຈະສ້າງໂອກາດໃນການຈ້າງງານ ແລະ ທີ່ຢູ່ອາໄສໃໝ່. The road behind me has 22,000 vehicle movements a day. You're looking at over 900 cars and trucks every single hour. And if you look at it, it's basically a goat track. ຫົນທາງຢູ່ທາງຫຼັງຂ້າພະເຈົ້ານີ້ມີລົດຜ່ານ 22,000 ຄັນຕໍ່ມື້. ທ່ານກຳລັງເຫັນລົດ ແລະ ລົດກະບະຫຼາຍກວ່າ 900 ຄັນໃນແຕ່ລະຊົ່ວໂມງ. ແລະ ຖ້າຫາກທ່ານຫຼຽວເບິ່ງຫົນທາງນັ້ນ, ທ່ານຈະເຫັນວ່າມັນເປັນເສັ້ນທາງທີ່ບໍ່ສະດວກ. ມັນຕ້ອງເປັນລະບົບຂົນສົ່ງລະດັບໂລກ ແລະ ນັ້ນຄືຄວາມໝາຍຂອງການລົງທຶນນີ້. ພີເຕີ ດັດເຕັນ ຜູ້ນຳຝ່າຍຄ້ານກ່າວວ່າ ການປະກາດກ່ຽວກັບເສັ້ນທາງໃນຄວີນສແລນ ແລະ ບັດນີ້ໃນນິວຊາວເວວສ໌ແມ່ນຈຳເປັນ ແລະ ລາວກໍຈະປະກາດຄຳສັນຍາເຫຼົ່ານັ້ນຄືກັນ. ໃນການກ່າວປາໄສຕໍ່ຜູ້ເລືອກຕັ້ງໃນຄວີນສແລນ ບ້ານເກີດຂອງລາວ, ລາວໄດ້ຖືກແນະນຳໂດຍ ເດວິດ ກຣິສຊາຟູລີ ນາຍົກພັກລິເບີຣໍຂອງລັດ. ນະໂຍບາຍພະລັງງານນິວເຄລຍຂອງພັກໂຄອາລິຊັນ ໄດ້ຖືກຍົກເປັນຫົວຂໍ້ສຳຄັນໃນການປາໄສຂອງພີເຕີ ດັດເຕັນ ຕໍ່ຜູ້ມີສິດເລືອກຕັ້ງ, ຊຶ່ງໄດ້ຖືກກ່າວເຖິງຫຼັງຈາກ 30 ນາທີຂອງຄຳປາໄສ. ແຕ່ມິສເຕີ ດັດເຕັນ ໄດ້ໃຫ້ຄວາມສຳຄັນກັບມາດຕະການທີ່ເຈາະຈົງໃສ່ເຈົ້າຂອງທຸລະກິດຂະໜາດນ້ອຍ, ການຫຼຸດພາສີປະຈຳປີເຖິງ 20,000 ໂດລາ ສຳລັບການພາລູກຄ້າໄປຮ້ານອາຫານ ແລະ ພັບ. ມາດຕະການນັ້ນຈະບໍ່ລວມເຖິງເຄື່ອງດື່ມມຶນເມົາ ແລະ ຈະມີໃຫ້ແກ່ທຸລະກິດຂະໜາດນ້ອຍທີ່ມີມູນຄ່າການຊື້ຂາຍ ຫຼື ເທີນໂອເວີ ສູງເຖິງ 10 ລ້ານໂດລາ. ມິສເຕີ ດັດເຕັນ ກ່າວວ່າ ລາວເຫັນປະໂຫຍດຢ່າງຊັດເຈນຂອງແຜນນັ້ນ. Small business is in our DNA, and we want to help those businesses survive Labor's time in office. We want other small businesses to spend more at their local cafes, clubs and pubs. ທຸລະກິດຂະໜາດນ້ອຍແມ່ນຢູ່ໃນ DNA ຂອງພວກເຮົາ ແລະ ພວກເຮົາຢາກຊ່ວຍເຫຼືອທຸລະກິດເຫຼົ່ານັ້ນໃຫ້ຢູ່ລອດໃນຊ່ວງເວລາທີ່ພັກເລເບີເປັນລັດຖະບານ. ພວກເຮົາຢາກໃຫ້ທຸລະກິດຂະໜາດນ້ອຍອື່ນໆ ໃຊ້ຈ່າຍເງິນຫຼາຍກວ່າເກົ່າຢູ່ທີ່ຮ້ານກາເຟ, ຄລັບ ແລະ ພັບໃນທ້ອງຖິ່ນຂອງເຂົາເຈົ້າ. ແລະ ຖ້າຫາກເຂົາເຈົ້າສາມາດພາລູກຈ້າງ ຫຼື ລູກຄ້າຂອງເຂົາເຈົ້າໄປສະເຫຼີມສະຫຼອງການຂາຍທີ່ສຳຄັນ ຫຼື ຮັບຮູ້ສຳລັບວຽກງານທີ່ລູກຈ້າງໄດ້ເຮັດ ຫຼື ການສ້າງທີມ, ແລ້ວມັນກໍເປັນວິນວິນສຳລັບທັງສອງທຸລະກິດ. ມັນຈະຊ່ອຍຮັກສາ ແລະ ໃຫ້ລາງວັນແກ່ພະນັກງານ. ເມື່ອຖືກຖາມວ່າການເລືອກຕັ້ງຂອງລັດຖະບານກາງຈະມີຂຶ້ນເມື່ອໃດ, ມິສເຕີ ອາລບານີຊີ ກ່າວວ່າຍັງບໍ່ໄດ້ຕັດສິນໃຈເທື່ອ, ແຕ່ໄດ້ປະຕິເສດຄຳອະທິບາຍການປະກາດກ່ຽວກັບເສັ້ນທາງລ່າສຸດນີ້ວ່າເປັນການຊື້ສຽງ. We're getting on with governing. This is a government announcement, not an election commitment. ພວກເຮົາກຳລັງດຳເນີນການປົກຄອງຕໍ່ໄປ. ນີ້ເປັນການປະກາດຂອງລັດຖະບານ, ບໍ່ແມ່ນຄຳໝັ້ນສັນຍາໃນການເລືອກຕັ້ງ. ວັນເລືອກຕັ້ງທີ່ໄວທີ່ສຸດພາຍໃຕ້ກົດໝາຍການເລືອກຕັ້ງແມ່ນເດືອນມີນາ. ໃນການປະກາດວັນເລືອກຕັ້ງຢ່າງເປັນທາງການ ແລະ ເລີ່ມຕົ້ນການລົນນະລົງຫາສຽງຢ່າງເປັນທາງການ, ມິສເຕີ ອາລບານີຊີ ຕ້ອງໄປຫາ ແຊມ ມອສຕັນ ທີ່ເປັນ Governor General ເພື່ອຂໍໃຫ້ຍຸບສະພາ ແລະ ອອກໃບອະນຸຍາດໃຫ້ມີການເລືອກຕັ້ງ. ເນື້ອເລື່ອງໂດຍ ທີ ມິດເຊວ ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ສຳລັບ Like Share ໃຫ້ຕິດຕາມ SBS ລາວ ທີ່ Facebook.